ສະບາຍດີເພື່ອນໆ ຢູທູບທັງຫຼາຍເນາະ. ມື້ນີ້ຂ້າພະເຈົ້າຊິໄດ້ມາຖ່າຍເລື່ອງງົວເນາະ, ຄືງົວທີ່ອອກລູກມາແລ້ວມີຕຳໜິຕ່າງໆ ທີ່ຄົນເຂົາຊາເຂົາລືກັນວ່າເປັນງົວຄ້ຳງົວຄູນ ກໍຄືງົວຫົວດ່າງຫາງດອກໜອກນູນ ຕີນໃສ່ຖົງ ກໍຖືວ່າເປັນຄຳບູຮານເພິ່ນນັບຖືກັນມາຫຼາຍ ເຊັ່ນ ແລະ ໃນຕອນນີ້ພວກເຮົາມາເບິ່ງນຳກັນເນາະ. ນີ້ແມ່ນງົວຫົວດ່າງຫາງດອກໜອກນູນ ແລະ ມີທັງໝົດ ກໍມີທັງໝົດແມ່ນເຖິກເບິດສອງເນາະ, ກໍມີສອງໂຕ. ນີ້ເຖິກໜຶ່ງທີ່ວ່າຫົວດ່າງຫາງດອກໜອກນູນ ຕີນໃສ່ລອງເທົ້າ. ແມ້ກະທັ່ງເລັບກໍຍັງຂາວເນາະ, ໂຕນີ້ນີ້ ເລັບກໍຍັງຂາວ. ເກີດມາໄດ້ 3 ອາທິດແລ້ວເນາະ, ແຕ່ວ່າເລີ່ມກິນຫຍ້າໄດ້. ຫົວດ່າງຫາງດອກໜອກນູນ ຕີນໃສ່ຖົງເທົ້າ, ແຕ່ວ່າເປັນງົວທີ່ມີຕຳໜິ ງົວຄ້ຳງົວຄູນ ທຽບກັບ ຖືວ່າເປັນງົວຮັບໃຊ້ພະລາຊາທີ່ໄດ້ມາເກີດ. ຖືວ່າງົວນີ້ກໍບໍ່ແຫເນາະ, ບໍ່ແຫ ບໍ່ສຸກສົນພໍປານໃດ, ກະເປັນຄຸ້ນໆຢູ່. ນີ້ແມ່ນແມ່ເພິ່ນເນາະ, ແມ່ເພິ່ນນີ້ ແຕ່ວ່າແມ່ນີ້ໄດ້ລູກກົກອອກມາເປັນໂຕແມ່, ລູກທີສອງເພິ່ນແມ່ນໂຕນີ້ເນາະ, ລູກທີສອງກໍແມ່ນໂຕນີ້ ເປັນໂຕເຖິກ, ກໍໄດ້ຫົວດ່າງຫາງດອກໜອກນູນ ແລ້ວກະຕີນໃສ່ຖົງເທົ້າ ຫຼືວ່າໃສ່ຖົງເງິນຖົງຄຳ, ທຽບກະເປັນງົວທີ່ພະເຈົ້າປະທານພອນມາໃຫ້ເນາະ. ອາດຈະໄດ້ກັບເບິ່ງນຳກັນເດີ ພໍ່ແມ່ພີ່ນ້ອງເຮົາ ຜູ້ທີ່ສົນໃຈ ຢາກເບິ່ງ ເຊິ່ງຄຳບູຮານພວກເຮົາກ່າວໄວ້ມີ ຖືວ່າເປັນງົວຄ້ຳງົວຄູນ ເພິ່ນໃຫ້ເກີດມາໃຫ້ໂຊກໃຫ້ລາບ ໃຫ້ຄ້ຳໃຫ້ຄູນແກ່ເຈົ້າຂອງຜູ້ລ້ຽງເນາະ. ແຕ່ວ່າຊິຄ້ຳຊິຄູນຕໍ່ໄປ ຂ້າພະເຈົ້າເອງກະຊິເປັນຜູ້ຕິດຕາມເນາະ, ເພິ່ນຊິໃຫ້ໂຊກລາບອັນໃດ. ອັນນີ້ແມ່ນເພິ່ນອອກກ່ອນເນາະ. ສ່ວນແມ່ທີສອງກະແມ່ນນີ້ເນາະ, ແມ່ທີສອງທີ່ອອກນຳຫຼັງ ນີ້ແມ່ນແມ່ເພິ່ນ. ສຳລັບແມ່ນີ້ກະໄດ້ລູກອອກມານີ້ ເທື່ອນີ້ແມ່ນເປັນລູກທີແປດເນາະ ເປັນລູກທີແປດ ກະໄດ້ລູກເປັນໂຕເຖິກອອກມາ. ລູກເພິ່ນກະແມ່ນນີ້ ຫົວດ່າງເນາະ ແມ່ນຫົວດ່າງ ຫາງດອກ ໜອກໂນນຄືກັນ ແລ້ວຕີນກະແມ່ນການ ຕີນກະດ່າງເນາະ ຕີນໃສ່ຖົງເທົ້າຄືກັນ. ນີ້ຖືວ່າສອງໂຕ ສອງແມ່ສອງໂຕ ເກີດຢູ່ໃນຄອກດຽວກັນເນາະ. ນີ້ເປັນງົວຂອງຂ້າພະເຈົ້າ. ຖ່າຍຮູບນີ້ເນາະ ເປັນງົວຄ້ຳ ງົວຄູນ ງົວ ແຕ່ວ່າອອກລູກມາເບິດສອງ ເປັນໂຕເຖິກເບິດສອງ. ນີ້ເນາະ ຫົວດ່າງ ຫາງດອກ ໜອກໂນນ ຕີນ ໃສ່ຖົງເທົ້າ ແຕ່ວ່າເລັບບໍ່ຂາວ ສຳລັບໂຕນີ້ເນາະ. ໂຕອອກກ່ອນແມ່ນເລັບກະຂາວ ຫົວກະດ່າງ ອອກລຸ້ນລາວຄາວດຽວ ແຕ່ວ່າແຂງແຮງແຫຼະຕອນ ກິນຫຍ້າໄດ້. ທາງເຖົ້າແກ່ໂບຮານເພິ່ນນັບຖືກັນເນາະ ຖືວ່າເປັນງົວຂອງເທບພະເຈົ້າ ງົວຮັບໃຊ້ພະລາຊາ ທີ່ມາເກີດນຳ ເປັນງົວຄ້ຳງົວຄູນ. ເຊິ່ງເປັນງົວມີຕຳໜິຄົບຢູ່ສາມຢ່າງ ສີ່ຢ່າງເນາະ. ຈະໄດ້ກະຕິດຕາມເບິ່ງນຳກັນເດີພີ່ນ້ອງ ຄັນວ່າເພິ່ນຊິມາໃຫ້ໂຊກໃຫ້ລາບ ໃຫ້ຄ້ຳໃຫ້ຄູນແກ່ເຈົ້າຂອງຜູ້ລ້ຽງ ກະຕິດຕາມເບິ່ງນຳກັນ ເພິ່ນຊິໃຫ້ຫຍັງ ກະບໍ່ສຸກບໍ່ສົນເນາະ ຄົນຮູ້ຜູ້ດີ. ແຕ່ວ່າໃນຄອກນີ້ມັນມີສອງໂຕ ທີ່ຫົວດ່າງຫາງດອກ ດອກໂນນ ຕີນໃສ່ຖົງເທົ້າເນາະ. ສຳລັບໂຕນີ້ແມ່ນເລັບຕີນບໍ່ຂາວ. ສຳລັບໂຕທຳອິດນີ້ແມ່ນຕີນ ເລັບຕີນຂາວເນາະ. ໂຕນີ້ອອກມາຢູ່ໃນຄອກດຽວກັນ ແຕ່ບໍ່ຂາວ. ປັດຈຸບັນກະແຂງແຮງແລ້ວ ເລີ່ມກິນຫຍ້າໄດ້. ອັນນີ້ແມ່ນເອື້ອຍ ເອື້ອຍໂຕທີ່ຫົວດ່າງຫາງດອກ ຕີນຂາວ ເລັບຂາວ. ນີ້ເປັນເອື້ອຍ ກຳລັງກິນຫຍ້າ. ນີ້ ຫົວດ່າງຫາງດອກ ອອກໂນນ ຕີນໃສ່ຖົງເທົ້າ ແລະເລັບກະຂາວເນາະ ເລັບເງິນເລັບຄຳ ແຕ່ວ່າເພິ່ນມາໃຫ້ຄ້ຳໃຫ້ຄູນເບິດສອງ. ຕິດຕາມເບິ່ງເດີພີ່ນ້ອງເດີ ແຕ່ວ່າເປັນງົວຄອກດຽວກັນເນາະ ຄົນລະແມ່. ນະ ນີ້ເດີ ເບິ່ງນຳກັນ ນີ້ເດ້ ເພິ່ນມາພໍ້ກັນລະ ມາພໍ້ກັນແລ້ວ ນີ້ ໂອ້ ເດີລູກເດີ. ມາເດີ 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 ກິນຈຸ ກິນຈຸ ກິນຈຸໄວ້ລູກໄວ້ ມາລູກມາ ກິນຈຸມາ ມາກິນຈຸມາ. ນີ້ເລີ່ມກິນຫຍ້າໄດ້ແລ້ວ ກັດຫຍ້າໄດ້ແລ້ວ. ອັນນີ້ເລັບຂາວ ຫົວດ່າງຫາງດອກ ໜອກໂນນ ຕີນໃສ່ຖົງເທົ້າ ເລັບກະຂາວ ຫົວກະໂດງ ຕິດຕາມເບິ່ງນຳກັນເດີພີ່ນ້ອງ ທາງຊ່ອງຢູ່ຖາວອນ Channel. ໃຫ້ເບິ່ງນຳກັນເນາະ ຊັດ ໃຫ້ເບິ່ງຊັດໆ ເບິ່ງຊັດເຈນແນ່ ຖ່າຍຮູບ ຖ່າຍຮູບ ຖ່າຍຮູບ. ມາ ຫຼຽວມາ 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 ຫຼຽວມາ. ນີ້ ນີ້ ນາ ຖ່າຍຮູບ ຖ່າຍຮູບແນ່.